3 ປີ ຫຼືຈັກເດືອນຍັງເຫັນໜ້າກັນນະ? 3 ເດືອນ. ຄຸຍກັນ 3 ເດືອນຍັງເຫັນໜ້າກັນເນາະ ແບບອົດທົນເນາະ 3 ເດືອນຈັ່ງໄດ້ຈັບມືເຂົາເນາະ. ຍັງຈັບບໍ່? ຮະ? ຍັງບໍ່ໄດ້ຈັບນະ 3 ເດືອນ. ຍັງບໍ່ທັນໄດ້ຈັບຊ້ຳ 3 ເດືອນນະ. ບໍ່ໄດ້ຈັບມື. ພຸ້ນ ເທົ່າປະມານ 3 ເດືອນເຄິ່ງຈັ່ງໄດ້ຫອມແກ້ມເດ້. 3 ເດືອນເຄິ່ງຈັ່ງໄດ້ຫອມແກ້ມ. ວ້າວ ທຸກຄົນເນາະ. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນ ແລ້ວກໍນ້ອງຊາຍບ່າວຍອດເນາະ ແຮງງານລາວ Channel. ມື້ນີ້ເພິ່ນກໍເດີນທາງມາຫາບ່າວຕົ້ນເຖິງຖິ່ນນະຄອນນົນທະບູລີເນາະ. ຄືບໍ່ວ່າແຕ່ FC ນະ ຂ້ອງໃຈບ່າວຍອດ ຂ້ອຍກໍຂ້ອງໃຈຄືກັນເນາະ. ຂ້ອງໃຈຫຍັງ? ນີ້ຄືຄອມເມັນນີ້ເນາະ ປ້າ ບ່າວຍອດຄືໄດ້ເມຍງາມແທ້ ເພິ່ນວ່າເນາະ. ຄືບ່າວຍອດເອົາເມຍລົງມື້ນັ້ນ ເອົາເມຍລົງຄລິບນຳມື້ນັ້ນເນາະ ມີ FC ເພິ່ນວ່າບ່າວຍອດໄດ້ເມຍງາມ. ເອົ້າ ບ່າວຍອດບໍ່ສົມກັບເມຍບ່າວຍອດນະ. ເພິ່ນວ່າຊັ້ນວ່າ ບໍ່ສົມນະ ເຈົ້າຂີ້ຮ້າຍ ດຳກໍດຳ ເພິ່ນວ່າ ເພິ່ນວ່າ ດຳກໍດຳ ໜວດກໍບໍ່ແທ້ ເພິ່ນວ່າ ຈັກແມ່ນອີ່ຫຍັງ. ບ່າວຕົ້ນນີ້ບູລີບ່າວຍອດເດ້ ບ່າວຕົ້ນ ບໍ່ແມ່ນບູລີ ກໍ FC ເພິ່ນຄອມເມັນ. ເອົາຊິໃຫ້ ຢາກຮູ້ ຢາກຖາມວ່າ ຄົບກັບເມຍນັ້ນ ຈີບກັນກັບເມຍແລກໆ ຢູ່ໄທບໍ່ ຢູ່ລາວ? ຢູ່ລາວ. ຢູ່ລາວ. ແມ່ນ. ຕອນນັ້ນອາຍຸຈັກປີ ບ່າວຍອດຈີບກັບເມຍຈັກປີ ຕອນນັ້ນນະ? ປະມານ 17 ປີນະຕອນນັ້ນ. ສະແດງວ່າຈີບສາວແຕ່ຍັງນ້ອຍເນາະເຈົ້ານີ້ເນາະ. ໂອ້ ຈີບແຕ່ 14 ພຸ້ນແຫຼະບ່າວຍອດ. ຈີບ 14 ປີ. ຈີບກັບເມຍຫັ້ນ 14 ປີ. ບໍ່ ບ່າວຍອດຫາອາຍຸ 17 ຕອນນັ້ນນະ. 17 ປີ. ແມ່ນ. ເມຍອາຍຸຈັກປີ? ເມຍຫາ 18. ຫ່າງກັນປີໜຶ່ງບໍ່ ເຈົ້າກັບເມຍເຈົ້າ? ປີໜຶ່ງ. 18 ເມຍ 18 ທຸກຄົນ ບ່າວຍອດ 17. ແມ່ນ. ຕອນນັ້ນບ່າວຍອດຍັງຮຽນໜັງສືຢູ່ບໍ່? ແມ່ນ ຍັງຮຽນໜັງສືຢູ່ເດ້. ໂອ້ ຢູ່ຫ້ອງໃດຕອນນັ້ນ? ມ 3 ມ 4 ມ 3 ເສັງຂຶ້ນ ມ 4 ຕອນນັ້ນ. ມ 3 ສອບຂຶ້ນ ມ 4 ແລ້ວ. ແມ່ນ. ໂອ້ ເມຍເດ້ ຕອນນັ້ນເພິ່ນຮຽນຫ້ອງໃດເມຍນະ? ມ 6. ເມຍນະ ມ 6 ແລ້ວ. ແມ່ນ. ເຈົ້າ ມ 4. ແມ່ນ. ບ້ານດຽວກັນບໍ່? ຄົນລະບ້ານ. ຄົນລະບ້ານ. ແມ່ນ. ແລ້ວເຮັດແນວໃດຍັງເຫັນກັນຫັ້ນນະ? ອໍ ສະໄໝກ່ອນຄືແບບວ່າຄ່ອນຂ້າງທີ່ຈະເກເລນະ ຕອນໄວລຸ້ນ. ເກເລ ແຕ່ບ່າວຍອດແຕ່ກີ້. ແມ່ນ. ເກເລ. ເກເລ ແລ້ວກໍແບບວ່າຮຽນຢູ່ບ້ານເນາະ ປົກກະຕິຄືຮຽນຢູ່ບ້ານ ບັດນີ້ພໍ່ຍ້າຍໄປ. ຍ້າຍໄປຮຽນບ້ານອື່ນ. ຍ້າຍໄປຮຽນບ້ານອື່ນ. ໂອ້ ແຂວງ ເມືອງອື່ນ. ເມືອງອື່ນ ເມືອງ ອຳເພີອື່ນ ວ່າງ່າຍຊະ. ອຳເພີອື່ນ. ແລ້ວເຮັດຈັ່ງໃດຈຶ່ງເຫັນກັນກັບເມຍ? ເອົາ ກໍ ຮຽນໂຮງຮຽນດຽວກັນບໍ່? ບໍ່ ບໍ່. ໂອ້ ມີເພື່ອນເດ້ ເພື່ອນກໍຮຽນຄົນລະໂຮງຮຽນນະ ແຕ່ວ່າພັກຢູ່ໃກ້ກັນກັບເພື່ອນ. ກໍເລີຍພໍດີ ທີນີ້ເພື່ອນນະມາເນາະ ປົກກະຕິຜູ້ຍິງຫັ້ນແຫຼະ ກໍວ່າຕິດຕໍ່ໃຫ້ແດ່ ກໍວ່າຊີ້ນະ. ໂອ້ ຕິດຕໍ່ໃຫ້ແດ່ ກໍເລີຍແບບວ່າ ຄືບ່າວຍອດໄດ້ໃຫ້ເພື່ອນບ່າວຍອດຕິດຕໍ່ຜູ້ສາວໃຫ້. ແມ່ນໆ. ຕິດຕໍ່ເມຍທຸກມື້ນີ້ໃຫ້. ແມ່ນໆ. ແລ້ວເຂົາເຮັດຈັ່ງໃດບາດນີ້? ເອົາເບີ ຕອນນັ້ນກໍເປັນກຸ່ມນະ ຕອນນັ້ນ ເປັນກຸ່ມ WhatsApp ເຂົາກຳລັງຮິດ. ຄືປະເທດລາວເຮົາມັກຫຼິ້ນ WhatsApp ປະເທດລາວ. ແມ່ນໆ ຫຼິ້ນ WhatsApp ຕອນນັ້ນກໍ ເຂົາກໍຕັ້ງກຸ່ມກັນ. ກໍຄື ຫຼັງຈາກທີ່ໄດ້ເບີເນາະ ກໍເຮົາກໍແຊັດໄປປະມານເຈັດຄົນນະຕອນນັ້ນ. ໃນກຸ່ມມີແຕ່ຜູ້ສາວເດ້ຊະ. ກໍທັກໄປຫາປະມານເຈັດຄົນ. ທັກໄປ ເຮົາກໍຄຸຍໄປເລື້ອຍ ຄຸຍໄປ ສະຫວັດດີ ສະບາຍດີ ສະບາຍດີ ແບບສະບາຍດີໄປໄວ້ຊີ້ນະ. ແຕ່ຫຼັງຈາກທີ່ຕອບເນາະ ຫຼັງຈາກທີ່ເຮົາທັກໄປແລ້ວກໍຕອບ ແລ້ວກໍຄຸຍກັນປະມານໜຶ່ງ ແຕ່ວ່າຕອນນັ້ນກໍບໍ່ໄດ້ລົມກັນນະຕອນນັ້ນ. ເພິ່ນມີແຟນແລ້ວຕອນນັ້ນ. ຕອນນັ້ນເພິ່ນມີແຟນແລ້ວ. ໂອ້ ແລ້ວກໍດົນເຕີບບາດນີ້ ແບບວ່າຫ່າງ ແບບວ່າບໍ່ໄດ້ຄຸຍກັນ ເພາະວ່າເພິ່ນມີແຟນກັນ ເຮົາກໍບໍ່ຄຸຍແລ້ວບາດນີ້. ບໍ່ຄຸຍ ບ່າວຍອດກໍບໍ່ຄຸຍ. ແມ່ນ ກໍດົນເຕີບບາດນີ້ ປະມານ 2-3 ເດືອນ. ເພິ່ນກໍທັກມາຫາບ່າວຍອດບາດ. ເພິ່ນທັກມາຫາບ່າວຍອດອີກ. ເພິ່ນກໍທັກມາຫາບ່າວຍອດ ແບບວ່າຄຸຍວ່າຊື່ຫັ້ນຊື່ນີ້ ເຮົາກໍຖາມກັນແລ້ວບາດນີ້. ວ່າບໍ່ມີແຟນແມ່ນຫຍັງ ກໍຄຸຍກັນໄປເລື້ອຍໆບາດນີ້. ປະມານເດືອນໜຶ່ງກໍຕົກລົງເປັນແຟນກັນເດ້. ຕົກລົງເປັນແຟນກັນ. ແມ່ນ. ແລ້ວກໍຫຼາຍເດືອນກ່ອນຈະໄດ້ເຈີໜ້າກັນເດ້ບາດນີ້. ຫຼາຍເດືອນຄຸຍກັນຢູ່ຫັ້ນ. ຄຸຍແຕ່ບໍ່ໄດ້ມີວິດີໂອຄໍເດ້ແຕ່ກີ້. ແຕ່ກີ້ບໍ່ມີແບບວ່າ ເຟສບຸກນີ້ບໍ່ມີວິດີໂອຄໍເລີຍ. ເຟສບຸກຍັງບໍ່ໄດ້ຫຼິ້ນຕອນນັ້ນ. ເຟສບຸກມັນຈະມີແຄ່ອັນນັ້ນ ຕອນສະໄໝຕອນນັ້ນນະ ສັກປະມານ 10 ກວ່າປີທີ່ແລ້ວ ມັນຈະມີແຄ່ໂພສເຟສບຸກນະ. ແຕ່ຖ້າຫາກວ່າໂທລະຄືຈະມີແຕ່ແຄ່ລາຍບໍເນາະ ລາຍກໍຍັງບໍ່ເຂົ້າມາ ສ່ວນຫຼາຍກໍຈະໂທເບີນະ. ແຕ່ວ່ານີ້ມັນຍັງບໍ່ໄດ້ມີເດ້ ບໍ່ໄດ້ມີໂທມີຫຍັງ. ມີແຄ່ແຊັດ. ແຊັດແລ້ວກໍ ມີແຕ່ສົ່ງຂໍ້ຄວາມ ສົ່ງຮູບ. ຮູບນີ້ໄດ້ ຮູບນີ້ ແຕ່ໂທບໍ່ໄດ້. ແມ່ນ ໂທບໍ່ໄດ້ ຄືມີແຕ່ຮູບ ຮູບພາບ ແລ້ວກໍຄຸຍກັນອັດສຽງຈັ່ງຊີ້ນະ. ແຕ່ຫາກຊິໂທກໍຄືໂທທາງເບີ. ສະໄໝກ່ອນຄືໂທຟຣີໄປຊັ້ນກໍຊີ້ນະ. ແບບວ່າກົດສະໝັກໂທຟຣີແລ້ວໂທ ແຕ່ວ່າຄຸຍສຽງ ແລ້ວກໍອັນນັ້ນມາເລື້ອຍນະ ປະມານ 3-4 ເດືອນ. 3-4 ເດືອນ. ປະມານນັດເຈີກັນບາດນີ້. ນັດເຈີກັນຢູ່ໃສບາດນີ້ນະ? ຢູ່ທ່າແຂກ. ກໍບ່າວຍອດເລົ່າໄປກັບບ່າວຕົ້ນເທື່ອໜຶ່ງແຫຼະນີ້ນະ. ອັນນີ້ກໍ FC ເພິ່ນຢາກຮູ້ຈັກອີ່ເດ້ ເພິ່ນຜູ້ເຂົ້າມາທີຫຼັງ. ອໍ ກໍນັດເຈີກັນຢູ່ທ່າແຂກແຫຼະ ເພາະວ່າບ້ານບ່າວຍອດ ຫຼັງຈາກຢູ່ຫັ້ນແລ້ວບ່າວຍອດຍ້າຍມາເລີຍເດ້. ຍ້າຍ ອອກໂຮງຮຽນແລ້ວບໍ່ ຍ້າຍນີ້? ແມ່ນ ຍ້າຍມາບ້ານ. ອອກໂຮງຮຽນຍັງ? ຍັງ. ໂອ້ ຍ້າຍມາເຂົ້າໂຮງຮຽນຢູ່ບ້ານຕໍ່. ແມ່ນ. ໂອ້ ກໍຄືນັດເຈີກັນໃນງານບຸນອອກພັນສານະ. ໂອ້ ມົນຮັກອອກພັນສາ ວ່າງ່າຍຊະ. ງານບຸນອອກພັນສາ. ງານອອກພັນສາ. ແມ່ນ. ນັ້ນພໍດີນັດເຈີກັນເນາະ. ນັດເຈີກັນ ໂຊນຈະຕື່ນແລ້ວບາດນີ້. ຕື່ນກັນ. ແມ່ນ ກໍບໍ່ຮູ້ວ່າບ່າວຍອດບໍ່ໄດ້ອ້ວນຈັກທີເດ້ຕອນນັ້ນນະ. ເນາະ ໄວລຸ້ນເນາະ ມັນກໍບໍ່ໄດ້ອ້ວນປານນີ້. ແລ້ວບາດນີ້ເມຍກໍຈ່ອຍໆ ເມຍນະ ເມຍຈ່ອຍຕອນນັ້ນນະ. ເອີ ເມຍຈ່ອຍໆ. ຕອນເຫັນກັນຄັ້ງແລກນະ ບ່າວຍອດມັກເຂົາເລີຍບໍ່ ຫຼືຈັ່ງໃດ? ມັກເລີຍບໍ່ຕອນນັ້ນ? ມັນກໍຊິມັກແດ່ແຫຼະ ເພາະມັນມັກແຕ່ຕອນພີ້ແລ້ວເດ້. ມັກແຕ່ຕອນຄຸຍກັນແລ້ວ. ເອີ ເພາະວ່າຄຸຍກັນດົນເຕີບເພື່ອຈະໄດ້ເຫັນໜ້າ. ເອີ ເພື່ອຈະໄດ້ເຫັນຕົວຈິງກໍຄຸຍກັນ. ເຈົ້າຊິຄິດວ່າ ໂອ້ຍ ສາວຄົນນີ້ເຂົາຊິມັກເຮົາບໍ່? ເຈົ້າຊິຄິດບໍ່? ເຈົ້າຄິດຢູ່ບໍ່ຕອນນັ້ນ? ເຂົາກໍຊິມັກແຫຼະ ເຂົາຈັ່ງລົມ ເຮົາກໍຄິດວ່າຊີ້ແຫຼະ. ບັດນີ້ເຂົາເຫັນເຮົາແລ້ວ ບັດນີ້ບໍ່ຕົງປົກ ບໍ່ໄດ້ກໍບໍ່ຮູ້. ເຈົ້ານະບໍ່ຕົງປົກ. ເອີ ແບບວ່າຄຸຍກັນແລ້ວເຂົາກໍເລັມເລ ເຂົາຊິມັກເຮົາບໍ່ວະ? ບັດນີ້ໄປ ເຂົາຢູ່ເຮືອນຍາດເຂົາ. ເອີໆ ເຮືອນຫຼັງໃຫຍ່ໆເນາະ. ເອີ ເຮືອນຍາດເຂົາ ເຮືອນຫຼັງໃຫຍ່ໆ ແລ້ວກໍແບບວ່າປູກກະໂລ້ຢ່າງດີເດ້. ເຮືອນເຮົາເພິ່ນ ເຮືອນເຮົາເປັນເຮືອນແບບວ່າເຮືອນໄມ້ເກົ່າໆເນາະ. ເຮົາໄປເຈີ ໂອ້ ຄັກ. ຍ່າງເຂົ້າໄປ ມັນຈະຍ່າງເຂົ້າໄປ ແລ້ວກໍຄຸຍກັນ ແລ້ວກໍນັ່ງຄຸຍກັນສັກ ຍັງບໍ່ໄດ້ຄຸຍດົນນະ ຍັງອາຍຢູ່ຕອນເຈີກັນແລກໆ. ຄຸຍກັນປະມານສັກບໍ່ຮອດຊົ່ວໂມງນະ ນັ່ງຫຼິ້ນຢູ່ຫັ້ນນະ. ແລ້ວກໍກັບບ້ານ ແລ້ວກໍໂທຄຸຍກັນຄືເກົ່າ. ເອົ້າ ບໍ່ໄດ້ພາເຂົາໄປທ່ຽວບຸນງານອອກພັນສາບໍ່? ບໍ່ແລ້ວ ບໍ່ກ້າເນາະ. ເອີ ແບບຄຸຍກັນຢູ່ຫັ້ນ ແລ້ວກໍແມ່ຍອດກໍກັບ. ແມ່ນ ແມ່ຍອດກໍກັບ ແລ້ວກໍຄຸຍກັນມາເລື້ອຍໆ. ຄຸຍມາເລື້ອຍໆ ແລ້ວຮອດຈັກເດືອນອີກບາດນີ້? ກໍນັດ ຫຼັງຈາກທີ່ຄຸຍແລ້ວກໍມີເທື່ອສອງເທື່ອສາມ ນັດເຈີກັນຫັ້ນແຫຼະ. ນັດເຈີກັນຢູ່ໝ່ອງເກົ່າຫັ້ນ. ເອີ ເຈີໝ່ອງເກົ່າ ແລ້ວກໍມາເຈີຢູ່ບ້ານແດ່. ບັດນີ້ເກັ່ງເລີຍເດ້. ບ້ານໃຜ? ບ້ານເມຍພຸ້ນແຫຼະ. ເອີ ໄປຫາເຂົາຢູ່ບ້ານອີກ. ໄປຫາຢູ່ບ້ານພຸ້ນແຫຼະ ຄຸຍກັນດົນເດ້ ບ່າວຍອດ ກ່ອນຊິໄດ້ແຕ່ງງານ. ກໍອີກປະມານ 2 ປີ 2 ປີກວ່າ. ໂອ້ ທ່ຽວໄປຫາເຂົາ. ທ່ຽວໄປຫາ. ຂີ່ຫຍັງໄປ? ຂີ່ລົດມໍໄຊນີ້ແຫຼະ. ເອີ ມໍໄຊໄປຫາເຂົາ. ແມ່ນ ຂີ່ລົດມໍໄຊແຫຼະໄປຫາ. ແລ້ວກໍຈົນແບບວ່າຕັ້ງ ຫຼັງຈາກທີ່ມື້ນັ້ນເນາະ ແລ້ວກໍຄຸຍກັນມາເລື້ອຍໆ ໄປກັບໄປມາຫາສູ່ກັນຢູ່ປະມານ 2 ປີກວ່າ. ຈົນເມຍບ່າວຍອດໄດ້ຮຽນຢູ່ປີ 2 ນະ. ຫຼັງຈາກຕັ້ງແຕ່ ມ.6 ລະ ຈົນແຕ່ງງານລະ ຈົນເມຍຮຽນຈົບປີ 1 ນະ. ເມຍແຕ່ງງານນີ້ ເມຍນີ້ຮຽນຕອນໃດ? ຮຽນຮອດຫ້ອງໃດ? ເມຍແຕ່ງງານນີ້ ຕອນແຕ່ງງານນີ້ ມັນປີ 2. ປີ 2 ວິຊາຊີບບໍ່? ແມ່ນ ແມ່ນວິຊາຊີບປີ 2. ເອົາ ເມຍຮຽນວິຊາຊີບຢູ່ກະ ບ່າວຍອດອອກແລ້ວ ບ່າວຍອດອອກ ມ.5. ຢູ່ອອກ ມ.5 ແລ້ວເມຍຮຽນວິຊາຊີບນີ້ ເຂົາກໍຢູ່ບ້ານເຂົາບໍ່ ຫຼືຈັ່ງໃດ? ອ້າວ ແຕ່ງງານແລ້ວກໍ ບໍ່ແລ້ວ ຕອນກ່ອນຊິແຕ່ງງານນະ ກ່ອນຊິແຕ່ງງານ ເຂົາກໍຢູ່ບ້ານເຂົາ. ບັດນີ້ແຕ່ງງານແລ້ວ ບ່າວຍອດເອົາມາຢູ່ເຮືອນບ່າວຍອດ. ແມ່ນ. ແລ້ວກໍໃຫ້ເຂົາຮຽນຕໍ່ອີກ. ແມ່ນ. ອໍ ຄືບ່າວຍອດອາດຈະເປັນຄົນທີ່ໂຊກດີນະ ຄັນເວົ້າບໍ່ແມ່ນຍ້ອງຕົວເອງເດ້. ຄືເມຍບ່າວຍອດນີ້ຄືກໍບໍ່ມີ ແບບວ່າພໍ່ກໍບໍ່ໄດ້ຢູ່ນຳຫັ້ນນະ. ຄືເງິນສິນສອດຫຍັງເພິ່ນກໍເກັບເອງເບິດ. ເອີ ເພິ່ນເອົາຜູ້ດຽວເບິດ. ກໍຄືບ່າວຍອດໄດ້ໃຊ້ນຳບ່າວຍອດເງິນນະ. ໂອ້ ເອີ ແບບວ່າເພິ່ນຮຽນປີ 2 ແລ້ວ ຫຼັງຈາກແຕ່ງງານມາແລ້ວ ບ່າວຍອດນະສົ່ງເຂົາຮຽນບໍ່? ກໍຄືເງິນຄ່າດອງເພິ່ນນຳ ແລ້ວກໍເງິນເຮົານຳ ແຕ່ກໍເງິນເຮົາ ຕອນນັ້ນບ່າວຍອດເຮັດອາຊີບຫຍັງ? ຕອນນັ້ນນະ ເອີ ບ່າວຍອດເຮັດອາຊີບຫຍັງ? ບ່າວຍອດເລື່ອຍໄມ້ຕອນນັ້ນນະ. ເລື່ອຍໄມ້ ຫຼືເປັນອັນແບບວ່ານັກທຸລະກິດຄ້າໄມ້? ບໍ່ ບໍ່ ເລື່ອຍກັບນັກທຸລະກິດຄ້າໄມ້ມັນຕ່າງກັນເດ້. ບໍ່ ບ່າວຍອດກໍໄປຊ່ອຍເຂົາເຈົ້າຫັ້ນແຫຼະ ກໍເລື່ອຍສີດນ້ຳມັນດຳແດ່ຊີ້ນະ. ໂອ້ ແບບເປັນຜູ້ຊ່ອຍວ່າຊັ້ນຊະ. ຜູ້ຊ່ອຍເນາະ. ໄມ້ນະ ໄມ້ຫຍັງ? ໄມ້ທຸກຮູບແບບເລີຍ. ໂອ້ ໄມ້ທຳບ້ານ. ເອີ ແລ້ວກໍມີຊ່ວງໄມ້ດູ່ ໄມ້ດູ່ນຳ ໄມ້ດູ່ນຳ. ແລ້ວກໍມີຊ່ວງໄມ້ພະຍຸງ ໄມ້ຫຍັງຫຼາຍຢ່າງ. ຄືຊ່ວງໄມ້ພະຍຸງຈະບໍ່ຫຼາຍດອກ ແບບນິດດຽວ ແຕ່ວ່າໄມ້ດູ່ນີ້ຄືເປັນ ຄືຢູ່ລາວກໍເປັນແບບຊີ້ເດ້ ຄືບາງຄົນເພິ່ນກໍວ່າຜິດກົດໝາຍ ຄືມັນເປັນຊ່ວງເປີດປ່າບໍ ເຂົາຮ້ອງປະມານນີ້ນະ. ອັນນີ້ບ່າວຍອດກໍບໍ່ຮູ້ນະ ແຕ່ວ່າຄືສາມາດເຮັດໄດ້ ແລ້ວກໍມີຄົນຊື້ ແຕ່ປັດຈຸບັນນີ້ບໍ່ມີຄົນຊື້ນະ ແບບຊີ້ນະ ຊ່ວງນັ້ນນະ ຊ່ວງນັ້ນກໍເຮັດໄມ້ເສັ້ນໄມ້ຫຍັງຫັ້ນແຫຼະ. ກໍໄປເລື່ອຍໄມ້ເສັ້ນຕາມພູຕາມຜາ ເລື່ອຍໄມ້ມາແລ້ວກໍສົ່ງເງິນໃຫ້ເມຍຮຽນປີ 3 ບໍ? 2 ປີ ເມຍມາປີ 2. ເອີ ປີ 2 ແຫຼະ ຫຼັງຈາກມາແຕ່ງງານກັນແລ້ວລະ ສົ່ງເມຍຮຽນອີກປີ 3 ບໍ ຫຼືຮຽນ 2 ປີ? 2 ປີກໍຈົບ. 2 ປີຈົບ. ແມ່ນ ຖ້າຫາກວ່າຈົບ ມ.7 ເດ້ຊະ. ຈົບ ມ.7 ແລ້ວ 2 ປີຈົບ. ຫຼັກສູດ ກັບຮຽນກໍ 2 ປີເນາະ ຮຽນ 2 ປີ ແລ້ວກໍຄືວ່າປີທີ່ມາຢູ່ນຳບ່າວຍອດກໍຄືເພິ່ນຮຽນ ວິຊາຊີບມາປີທີສອງ ກໍຄືປີສຸດທ້າຍ. ເພິ່ນມາຮຽນ ກໍເຮົາກໍເຮັດທຸກຢ່າງຫັ້ນແຫຼະ ກໍໄປດຳນາຮັບຈ້າງແດ່ຕອນນັ້ນນະ. ດຳນາຮັບຈ້າງໃຫ້ສົ່ງເມຍ. ຄົບເບິດແຫຼະ. ດຳນາຮັບຈ້າງສົ່ງເມຍຮຽນ. ເອີ ໄປໄຖນາຮຸດແດ່ ແບບນີ້ນະ. ຊ່ວງນີ້ກໍຄືຊ່ວງໄຖນາຮັບຈ້າງ ແບບນີ້ນະ ເຮົາກໍໄປ ໄປກໍຊັ້ນແຫຼະ ກໍມື້ລະ 50 ພັນ 60 ພັນ. ຕອນນີ້ເມຍຈົບວິຊາຊີບເນາະ. ແມ່ນ. ວິຊາຊີບອອກແບບເສື້ອຜ້າ. ແມ່ນໆ ອອກແບບເສື້ອຜ້າ. ອອກແບບເສື້ອຜ້າ ຈົບວິຊາຊີບ. ແຕ່ວ່າຫຼັງຈາກທີ່ຈົບມາແລ້ວນະ ຫຼັງຈາກທີ່ຈົບມາແລ້ວນັ້ນ ເມຍໄດ້ໄປເຮັດງານກ່ຽວກັບສິ່ງທີ່ໄດ້ຮຽນມາບໍ່? ເຮັດຢູ່ເຮືອນ. ເຮັດຢູ່ເຮືອນ. ກໍແບບວ່າເຮົາກໍຊື້ເຄື່ອງເຢັບຜ້າມາຢູ່ເຮືອນ ແລ້ວເຮົາກໍຫຍິບຢູ່ເຮືອນເລີຍ ກໍມີລູກຄ້າມີຫຍັງຫຼາຍນະຕອນນັ້ນ. ແຕ່ພໍດຽວນີ້ຄື ແບບວ່າເວລາມັນຜ່ານໄປ ຜ່ານໄປເນາະ ເຮົາຢູ່ບ້ານມັນບໍ່ໄດ້ເກັບເງິນບໍ່ໄດ້ນະ ມັນບໍ່ມີທຶນຊື້ ໄອ້ຈັກອະ ມັນລາຄາແພງເດ້. ມັນແພງປານໃດດຽວນີ້? ຮະ? ຈັກກໍຊິ ຈັກເຢັບຜ້າຊິປະມານໝື່ນກໍໄດ້ຕິ? ບໍ່ໄດ້ແລ້ວ ຄັນຂອງໃໝ່. ໝື່ນໃດ? ບໍ່ໄດ້ເດ້ຂອງໃໝ່. ອໍ ກໍມັນແລ້ວແຕ່ລຸ້ນມັນ ຖ້າລຸ້ນຄືເມຍໃຊ້ຢູ່ທີ່ປະມານ 25,000 30,000 ນີ້. ເອີ ແຕ່ມັນກໍເປັນທີ່ລຸ້ນ ລຸ້ນແບບວ່າລຸ້ນເທົ້າກໍຖືກໜ່ອຍ. ຖ້າຂອງຍີ່ປຸ່ນມັນກໍຊິແພງແດ່ໜ້ອຍໜຶ່ງ. ແຕ່ ແລ້ວມັນຈະມີເກຣດເນາະ ບາງຕົວກໍແບບວ່າມີຕັດເຢັບເນາະ ແລ້ວກໍຈະມີໄອ້ນັ້ນອີກເດ້ ມີຫົວແຊັກ ມີຫົວຫຍັງອີກ. ໂອ້ ກໍຈະມີຫຼາຍຢ່າງ. ແຕ່ເພິ່ນກໍຍັງຈື່ຢູ່ຕອນນີ້ຫັ້ນນະ. ຖ້າວ່າເມືອກໍຄືຈະໄດ້ເຮັດຢູ່ຄັນເມືອ ແຕ່ບໍ່ໄດ້ມີໂອກາດເມືອ. ເພາະວ່າມານີ້ກໍຫຼາຍປີແລ້ວນະ. ຕອນເພິ່ນຢູ່ບ້ານຜູ້ດຽວກັບລູກນ້ອຍຈັ່ງຊີ້ນະ. ຄືວ່າຫຼາຍໆຄົນເນາະ ຄືຫຼາຍໆຄົນເພິ່ນ ໂອ້ ບ່າວຍອດຄືໄດ້ເມຍງາມແທ້ ກໍບ່າວຕົ້ນກໍເລີຍແບບວ່າ ຢາກມາຖາມປະຫວັດຄວາມຮັກຫັ້ນນະ ປະຫວັດຄວາມຮັກຂອງບ່າວຍອດນະ ຕັ້ງແຕ່ເລີ່ມຕົ້ນເນາະ ຕັ້ງແຕ່ເລີ່ມຕົ້ນ ຕັ້ງແຕ່ບ່າວຍອດຢູ່ຫ້ອງ ມ. ມ.3 ມ.3 ຈົນແບບວ່າອອກໂຮງຮຽນ ອອກໂຮງຮຽນ ອອກໂຮງຮຽນ ມ.5 ແມ່ນ ແລ້ວກໍຫາເງິນສົ່ງເມຍຮຽນອີກ. ແມ່ນ ກໍຫາເງິນດ້ວຍກັນຫັ້ນແຫຼະ. ເອີ ກໍບໍ່ເຖິງວ່າສົ່ງຮຽນດອກ ກໍຄືເງິນເພິ່ນກໍເງິນຄ່າດອງເດ້ ເພິ່ນກໍມີມາຢູ່ແລ້ວເດ້. ຄືເພິ່ນເກັບເອງເງິນຄ່າດອງຫັ້ນນະ ຄືເພິ່ນບໍ່ໄດ້ໃຫ້ແມ່ເດ້. ຄືແມ່ເພິ່ນບໍ່ມີ. ໂອ້ ກໍເພິ່ນຄືເງິນຄ່າດອງຫັ້ນແຫຼະ ທີ່ສົ່ງຮຽນກໍໄດ້ ກໍມີບ້າງເງິນສ່ວນຕົວເຮົາຫັ້ນນະ ກໍມີບ້າງ. ເນາະ ຄືວ່າ ໂອ້ ຄວາມຮັກບໍ່ທຳມະດາເນາະ ຄວາມຮັກເນາະ ຫຼາຍປີເຕີບເນາະ. ກໍລວມໆມາຕອນນີ້ກໍ ບໍ່ນະ ຕັ້ງແຕ່ຄົບກັນຫາແຕ່ງງານກັນຫັ້ນນະ. ປະມານ 3 ປີ ປະມານ 3 ປີ. ຕັ້ງແຕ່ຄົບກັນກໍຫາແຕ່ງງານກັນ 3 ປີ. ເອົາ ກໍຕັ້ງແຕ່ ມ.3 ເນາະ ກໍຈົນຈົບ ມ.5 ຕັ້ງແຕ່ 2013 2013 ກໍແຕ່ງງານ 2016 ແຕ່ງງານ 2016. ສະແດງວ່າຄວາມຮັກນີ້ກໍ 3 ປີເນາະ. ແມ່ນ. ຄວາມຮັກບຸນອອກພັນສາວ່າໄດ້ບໍ່? ແບບເຫັນໜ້າກັນຄັ້ງແລກບຸນອອກພັນສາ. ແມ່ນໆ ມັນບຸນອອກພັນສາ ຊ່ວງກ່ຽວເຂົ້າເດ້. ບໍ່ວ່າຕອນຈີບກັນຄັ້ງແລກນະ ແບບຖາມເຂົາບໍ່ວ່າ ໄປນີ້ຂ້ອຍຈັບມືເຈົ້າໄດ້ບໍ່? ເຄີຍຖາມບໍ່? ຫອມແກ້ມເພິ່ນແຫຼະເນາະ. ເອີ ແບບວ່າບອກກ່ອນບໍ່ວ່າ ໄປນີ້ຂ້ອຍຂໍຫອມແກ້ມເຈົ້າແດ່ເດີ ໄດ້ບໍ່? ແນວນີ້ບໍ່ ຫຼືຈັ່ງໃດ? ຕອນຈີບກັນຫັ້ນນະ. ເອົາ ມັນກໍຂໍເພິ່ນແຫຼະເນາະ. ເອີ ເອີ ມັນກໍຂໍເພິ່ນແຫຼະ ກັນຜູ້ບ່າວເນາະ. ເອີ ໄປກໍເຂີນໆແລ້ວບໍ່? ໄປກໍເຂີນແລ້ວເນາະ. ເຂີນແລ້ວບິດຕູດຢູ່. ເອີ ໄປຜູ້ດຽວບໍ່? ໄປຜູ້ດຽວແຫຼະ. ກໍໄປກັບແມ່ ແມ່ຂີ່ລົດກະບະໄປກ່ອນເດ້. ເຂົາເຈົ້າມາຫຼາຍໆຄົນຫັ້ນນະ. ບ່າວຍອດຍ່າງໄກເນາະ ບ່າວຍອດຜູ້ຕັ້ງແຕ່ພຸ້ນເລີຍ ບ່າວຍອດຍ່າງໄປຕັ້ງແຕ່ໄຟແດງພຸ້ນຍ່າງມາ. ຍ່າງມາຈົນພີ້ ໄອ້ຈອມແກ້ວພີ້. ຍ່າງມາກໍໄກເຕີບ ກໍເຫັນນີ້ກໍ ເພິ່ນມາກັບໝູ່ເພິ່ນ ເພິ່ນວ່າ ແມ່ນບໍ່ ຄື ເຂົາກໍເບິ່ງຮູບແລ້ວໝູ່ເຂົານະ. ເຂົາເບິ່ງຮູບໃນໂທລະສັບ ມັນແມ່ນບໍ່? ແມ່ນແລ້ວ ເຕ້ຍໆ ເຂົາວ່າ ດຳໆ. ເອີ ເຂົາເວົ້າວ່າໃດ? ເອີ ເຂົາວ່າເຕ້ຍໆ ດຳໆ ແມ່ນແລ້ວ ເຂົາວ່າ. ເອີ ເຮົາໄດ້ແມ່ນ ຜູ້ນີ້ບໍ່ແມ່ນແລ້ວ. ຜູ້ຢູ່ໃນພຸ້ນລະເມຍ. ເຫັນເພື່ອນເຂົາບໍ່ແມ່ນແລ້ວ ບອກຕົວເອງເລີຍວ່າ ເຫັນເພື່ອນເຂົາບໍ່ແມ່ນແລ້ວເນາະ. ບໍ່ແມ່ນແລ້ວ. ຕ້ອງຜູ້ຢູ່ໃນ ຜູ້ຢູ່ໃນຂາວໆ ຜູ້ຢູ່ໃນ. ກໍຄິດຢູ່ວ່າເຂົາຊິມັກເຮົາບໍ່ ກໍຄິດຢູ່ ແຕ່ວ່າເພິ່ນກໍໜ້າຈະມັກເຮົາຫັ້ນລະ. ເພາະຄຸຍກັນດົນແລ້ວເດ້. ຄຸຍກັນດົນແລ້ວ. ກໍຖືວ່າອົດທົນນະ ຄັນວ່າມັນຍ້ອນນະ ຄັນຊຸມື້ນີ້ຍັງບໍ່ອົດທົນປານໃດ. ຄັນບໍ່ໄດ້ເຈີເດ້ ຄື ໂອ້ ຄັນຊຸມື້ນີ້ເນາະ ມັນເກັ່ງຂຶ້ນແລ້ວເດ້ວ່າ. ເອີ ສອງມື້ຍັງໄປຈວດຢູ່ສອງມື້. ຕອນນັ້ນຄືອົດທົນຂະໜາດຕອນນັ້ນນະເນາະ. ເອົ້າ ໂທກໍເວົ້າດ້ວຍສຽງ ຄັນຊິໂທກໍໂທ ປ່ຽນເວີຊັນອີກ ເຂົ້າມາລາຍແລ້ວ ຄັນຊິໂທຕອນນັ້ນ. ຕອນນັ້ນມີລາຍ ລາຍເຂົ້າໃໝ່ໆເລີຍນະຕອນນັ້ນ. ເອີ ກໍເບີໂທ ສ່ວນຫຼາຍໂທນະ ສ່ວນຫຼາຍກໍສົ່ງຮູບສົ່ງຫຍັງແຫຼະ ໂທວິດີໂອຄໍ ຈຸບໆ ກໍວ່າໄປແຫຼະ. ອໍ ແບບຄືຕອນນີ້ແບບວ່າຢູ່ນຳກັນຈັກປີແລ້ວຕອນນີ້ ຕັ້ງແຕ່ແຕ່ງງານກັນນີ້? ແຕ່ງງານເນາະ ເຂົ້າ 9 ປີກວ່າແລ້ວ. 9 ປີກວ່າແລ້ວ. ແມ່ນ ແຕ່ງງານນີ້ 9 ປີກວ່າ. ແບບວ່າ ເຄີຍຄຸຍກັບເມຍຢູ່ບໍ່? ເຮີ້ຍ ຄວາມຮັກຂອງເຮົາຕັ້ງແຕ່ແລກໆ ເຄີຍຄຸຍກັນຢູ່ບໍ່? ຄຸຍໄດ້ກໍ ຄຸຍແບບວ່າຄວາມຮັກຂອງເຮົາຕອນແລກໆນະ ຂ້ອຍໄປຫາ ໂທຫາເຈົ້າ ເຈົ້າບໍ່ຢາກຮັບສາຍ ຫຼືວ່າຂ້ອຍໄປຫາເຈົ້າ ຂ້ອຍກໍອາຍຊີ້ ເຄີຍເວົ້າກັນຢູ່ບໍ່? ຊຸມື້ນີ້ນະ ກໍມັນກໍບໍ່ໄດ້ ເຄີຍເລົ່າຄວາມຫຼັງຢູ່ບໍ່? ໂອ້ ຄວາມຮັກເຮົາແຕ່ກີ້ນະ ມີແຕ່ເລົ່າຄວາມຫຼັງຢູ່ ກໍເລົ່າຢູ່. ເວລາແບບວ່າເຮົາກອດເຮົາຫຍັງນີ້ນະ ຜູ້ຍິງເຂົາຈະບໍ່ຄືຜູ້ຊາຍເດ້. ຜູ້ຊາຍເຮົາກໍມັນ ໂອ້ຍ ຜູ້ຊາຍເນາະ ເວລາທຳກິດຈະກຳມັນກໍຢາກກອດຢາກຫຍັງຫັ້ນນະ. ໂອ້ຍ ຜູ້ຍິງນີ້ເຂົາບໍ່ຢາກໃຫ້ ບໍ່ຄືເກົ່າເດ້ຜູ້ຍິງ. ແຕ່ຖາມວ່າເຂົາຫ່ວງ ເຂົາຊິຫ່ວງເຮົາມາກຂຶ້ນນະ. ຢາກແຕ່ງງານກັນນີ້ ໄປໃສເຂົາກໍຈະຫ່ວງມາກຂຶ້ນ. ເຮົາຢູ່ນຳກັນເດ້ ເຂົາອາດຈະຮູ້ຂີ້ພື້ນ ເຮົາບໍ່ຮູ້. ໂອ້ ເນາະ ນີ້ຄືຄວາມຮັກຂອງບ່າວຍອດເນາະ ຄືແບບ FC ຫຼາຍໆຄົນກໍເພິ່ນຢາກ ເພິ່ນຄອມເມັນນະ ໂອ້ ບ່າວຍອດຄືໄດ້ເມຍງາມແທ້ ຈັ່ງຊີ້ ຊາວບ້ານໃດເນາະ? ຢ້ຳຢູ່ວ່າເມຍເຈົ້ານະ ຄົນບ້ານໃດເມືອງໃດ? ເມຍເຈົ້ານະ ຄົນບ້ານໃດເມືອງໃດ? FC ເພິ່ນວ່າຜູ້ໄທແຖວບ້ານໃດນະ? ບ້ານສອງເມືອງ. ບ້ານສອງເມືອງ ເມືອງອີ່ຫຍັງ? ໜອງບົກ ແຂວງຄຳມ່ວນ. ແຂວງຄຳມ່ວນ ຕົງຂ້າມກັບຈັງຫວັດຫຍັງ? ນະຄອນພະນົມ. ໂອ້ ນະຄອນພະນົມ. ແມ່ນ. ບ້ານສອງເມືອງເນາະ. ແມ່ນໆ ຕົງຂ້າມກັບຈັງຫວັດນະຄອນພະນົມ. ໂອ້ ເປັນຄົນຜູ້ໄທເນາະ. ຄົນຜູ້ໄທ. ໂອ້ ຄືວ່າຕອນນີ້ນັ້ນ ບ່າວຍອດມາຢູ່ເຮືອນເຈົ້າຂອງບໍ່ ຫຼືວ່າໄປຢູ່ບ້ານເມຍ? ຢູ່ບ້ານເຈົ້າຂອງ. ສ້າງເຮືອນສ້າງຊານຮຽບຮ້ອຍແລ້ວ? ແມ່ນໆ ກະແລ້ວປະມານໜຶ່ງ ປະມານ 80 ເປີເຊັນແຫຼະ ປະມານໜຶ່ງ. ກະເພາະວ່າຖ້າໃຫ້ມີຄົບ ມີແບບວ່າມຸງແລ້ວຫັ້ນນະ ແລ້ວກະ ສາບແລ້ວ ຍັງແຕ່ປູກະເບື້ອງ ເພດານເນາະ ທາສີ ທາສີ ສາມຢ່າງ. ໂອ້ ແບບຕອນນີ້ຄືປະບ້ານປະເຮືອນເນາະ. ແມ່ນ ຫາເງິນປະເທດໄທກ່ອນ. ແມ່ນ. ໂອ້ ເພາະວ່າກະໄດ້ຈາກປະເທດໄທເດ້. ໂອ້ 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 ຄືວ່າຊິຢູ່ປະເທດໄທອີກຈັກປີ? ຄິດຄວາມຄິດນະ. ຢູ່ປະເທດໄທ ກໍບໍ່ຮູ້ ກະຕ່ຳໆກໍມີ 10 ແຫຼະ ຕ່ຳໆ 10 ປີ. ແມ່ນ ຕ່ຳໆກໍມີ 10 ເພາະວ່າຄືລູກຮຽນຢູ່ພີ້ນຳເດ້. ອໍ ກະຢ່າງໜ້ອຍກະສົມມຸດວ່າ ປ.6 ເນາະ ກະອີກ 7 ປີ 6 ປີ 7 ປີ ເພື່ອຊິຈົບ ປ.6 ກໍໄດ້. ກະຕ່ຳໆກໍຕ້ອງມີ 10 ແຫຼະ. ແຕ່ບໍ່ຮູ້ວ່າອະນາຄົດຊິເປັນຈັ່ງໃດ ກະແລ້ວແຕ່ ແລ້ວແຕ່ເນາະ ແຕ່ຄວາມຫວັງເປັນແບບນັ້ນເນາະ. ປະມານ ຄວາມຫວັງເປັນແບບນັ້ນ ປະມານ 10 ປະມານນັ້ນ. ແຕ່ຖ້າເຮົາມີ ສົມມຸດວ່າເຮົາພັດທະນາຕົວເອງ ແບບວ່າມີສັກກະຍະພາບໃຫ້ລູກຮຽນຕໍ່ ເຮົາກະອະນາຄົດຕົວນັ້ນ. ເພາະວ່າເວົ້າໄປແລ້ວຈົນວ່າ FC ລຸມດ່າເດ້ວ່າເຮົາເຮັດບໍ່ໄດ້. ຄືນັ້ນກໍເປັນເບື້ອງຕົ້ນເນາະ ເບື້ອງຕົ້ນທີ່ຄວາມຄິດເຮົາຫັ້ນນະ. ຄືວ່າຢ່າງແລກກໍຢາກໃຫ້ລູກຈົບ ປ.6 ກ່ອນເນາະ. ແມ່ນ. ແລ້ວກໍຕໍ່ໄປອີກ. ແມ່ນໆ. ໂອ້ ຄັນເຮັດງານຊຸມື້ມັນກໍໄດ້ຫັ້ນແຫຼະ ສ່ຳສົ່ງລູກຮຽນເນາະ ເຮັດງານທຸກມື້ ເຮັດງານທຸກປີ ທຸກເດືອນ ໄດ້ຫັ້ນແຫຼະ. ແມ່ນບໍ່? ຄົນອື່ນເຂົາຍັງໄດ້ ເຮົາຕ້ອງເຮັດໄດ້ເນາະ. ເພາະວ່າມີເພື່ອນເຂົາ ເຂົາກໍມີສົ່ງລູກເຂົາຮຽນເດ້. ອໍ ເຂົາຮຽນໂຮງຮຽນເອກະຊົນເດ້. ເຂົາຮຽນໂຮງຮຽນເອກະຊົນ ເພາະວ່າໂຮງຮຽນລັດຖະບານໄກ. ຢູ່ໝ່ອງບໍ່ຢາກຢູ່ ໃຫ້ຢູ່ຕຶກບໍ່ຢາກຢູ່. ໂຮງຮຽນເອກະຊົນເລີຍເຂົາຮຽນ. ແມ່ນ ເທີມລະ 4,500 ບາດ. 4,500 ບາດ ເດືອນກໍປີໜຶ່ງ 9,000 ເນາະ. ແມ່ນ ປະມານນັ້ນ ແຕ່ວ່າມັນເສຍຄ່າໃຊ້ຈ່າຍຫຼາຍນະ. ໃຊ່ ຄ່າຢູ່ຄ່າກິນຫັ້ນແຫຼະ. ຄ່າຢູ່ຄ່າກິນມື້ລະ 150 ສະເພາະລູກ ຫາກິນນະ. ແມ່ນ ຢູ່ໂຮງຮຽນກໍມີເຂົ້າແມ່ນບໍ່? ບໍ່ມີເດ້. ບໍ່ມີເຂົ້ານະ? ບໍ່ມີ ໂຮງຮຽນເອກະຊົນນະ. ບໍ່ມີເຂົ້າຊະບໍ່? ມີແຕ່ວ່າຊື້ ເຂົ້າໃຈບໍ່? ເອີ ມີແຕ່ວ່າຊື້ກິນບໍ່ ຫຼືຈັ່ງໃດ ຫຼືວ່າບໍ່ມີນະເຂົ້າ ເຂົ້າແບບ ມີຊື້ກິນ ມີຊື້ກິນ. ຊື້ ຖືວ່າໜັກເຕີບເນາະ ພໍສົມຄວນເນາະ. ໜັກສົມຄວນເດ້. ໂຮງຮຽນເອກະຊົນນະ ບໍ່ຢາກເວົ້ານີ້ນະ ໂຮງຮຽນເອກະຊົນກໍຮຽນຈິງໆ ກໍມີຈິງ ແຕ່ຖ້າໂຮງຮຽນລັດຖະບານນີ້ກໍບໍ່ຮູ້ວ່າໃຫຍ່ໄດ້ມີເຂົ້າກິນຢູ່ບໍ່ຫັ້ນນະ. ເພາະວ່າເຮົາກໍບໍ່ຮູ້ວ່າ ເພາະວ່າຄືຈັ່ງລູກເພິ່ນເຮົາກໍຈະມີເອກະສານເພີ່ມຂຶ້ນອີກນະ. ຄືຖ້າເຮົາໄປຮຽນໃຫຍ່ແລ້ວເດ້ຊະ ບັດໄມ້ຂາວ ຄືລູກບໍ່ຍອດນີ້ ຄືເຂົ້າມານຳພໍ່ແມ່ເນາະ ປ້ຳບັດມາແລ້ວກະ ມັນກະຢູ່ໄດ້ເລີຍ. ເອີ ແລ້ວອາຍຸຍັງບໍ່ຮອດ 15? 10 ຂວບ. 10 ຂວບນະ. ຮອດ 10 ຂວບແລ້ວເຮັດແບບວ່າໄປປ້ຳໄມ້ບໍ່? ມັນກໍຈະມີບັດ 10 ຂວບອີກ ບັດຮຽນໜັງສືນີ້ນະ. ອໍ ມັນກໍຈະມີເປັນຂັ້ນເປັນຂັ້ນໄປ. ແຕ່ນ້ອງເພິ່ນຫາ 13 ປີເນາະ ແຕ່ວ່າຄືມັນຕ້ອງອັນນັ້ນນະ ຫຼັງຈາກຈົບ ປ.6 ແລ້ວມັນກໍຈະເອກະສານມັນກໍຫຼາຍຂຶ້ນອີກ. ຖືວ່າເຮົາກໍມີຄວາມຮູ້ໃນໜ້ອຍໜຶ່ງຫັ້ນນະ ແບບວ່າຄືຈັ່ງມີໝູ່ແລ້ວເດ້ ຄືສົມມຸດວ່າຈົບ ປ.6 ແລ້ວຫັ້ນນະ ສົມມຸດວ່າຮຽນກໍໂອເຄ ມາຮຽນຢູ່ປະເທດໄທນະ. ໂອ້ ນີ້ນະທຸກຄົນ ນີ້ກໍຄືຂໍ້ມູນຄ່າວໆຂອງອັນບ່າວຍອດເນາະ ມົນຮັກນະ ຫຼືວ່າມົນລັກ ງານບຸນອອກພັນສາເນາະທຸກຄົນ ງານບຸນອອກພັນສາ ແບບວ່າຈີບກັນຕັ້ງແຕ່ບ່າວຍອດອາຍຸ 17 ເນາະ ຈົນວ່າສົ່ງເຂົາຮຽນຈົບວິຊາຊີບເນາະ. ນີ້ກໍຄືຄວາມຮັກຂອງເພິ່ນເນາະ ຢູ່ກັນມາກໍ 9 ປີແລ້ວເນາະ. ແມ່ນ. 9 ປີລະ. 9 ປີແລ້ວ. ນີ້ທຸກຄົນ ສຳລັບອັນ FC ຄົນໃດທີ່ວ່າຖາມ ໂອ້ ເມຍບ່າວຍອດເປັນຄົນບ້ານໃດ ເປັນຫຍັງຄືງາມແທ້ນະ ບ່າວຍອດນີ້ໜ້າຕານີ້ເມຍງາມກວ່າ ວ່າເນາະ ທຸກຄົນ. ເອົ້າ ສຳລັບຄລິບນີ້ເນາະ ທຸກຄົນກໍຂໍຂອບໃຈບ່າວຍອດ ແລະ ຂອບຄຸນ FC ທຸກໆຄົນເນາະ ທີ່ເຂົ້າມາໃຫ້ກຳລັງໃຈບ່າວຕົ້ນ Channel ແລ້ວກໍແຮງງານລາວ Channel ເນາະ. ມື້ນີ້ກໍເພິ່ນເດີນທາງມາຫາບ່າວຕົ້ນຢູ່ນົນທະບູລີເນາະ ທຸກຄົນ ນັ່ງຢູ່ໃນສວນຄືເກົ່າ. ບ່າວຕົ້ນກໍມີໂອກາດໄດ້ຖາມຄວາມຮັກຂອງເພິ່ນເນາະ ຄວາມຮັກຂອງເພິ່ນວ່າ ເພື່ອນ້ອງໆຫຼາຍໆຄົນເນາະ ຊິມີແນວທາງຈີບສາວ ຫຼືວ່າມີແນວທາງຄວາມຮັກທີ່ໝັ້ນຄົງນະທຸກຄົນ ຄວາມຮັກທີ່ໝັ້ນຄົງ ໂທແບບບໍ່ເຫັນໜ້າເນາະ ຄຸຍກັນ 3 ປີ 3 ປີ ຫຼືຈັກເດືອນຍັງເຫັນໜ້າກັນນະ? 3 ເດືອນ. ຄຸຍກັນ 3 ເດືອນຍັງເຫັນໜ້າກັນເນາະ ແບບອົດທົນເນາະ 3 ເດືອນຈັ່ງໄດ້ຈັບມືເຂົາເນາະ. ຍັງຈັບບໍ່? ຮະ? ຍັງບໍ່ໄດ້ຈັບນະ 3 ເດືອນ. ຍັງບໍ່ທັນໄດ້ຈັບຊ້ຳ 3 ເດືອນນະ. ບໍ່ໄດ້ຈັບມື. ພຸ້ນ ເທົ່າປະມານ 3 ເດືອນເຄິ່ງຈັ່ງໄດ້ຫອມແກ້ມເດ້. 3 ເດືອນເຄິ່ງຈັ່ງໄດ້ຫອມແກ້ມ. ວ້າວ ທຸກຄົນເນາະ. ເອົາ ສຳລັບຄລິບນີ້ພວກເຮົາສອງຄົນຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບ.